ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຫຼືວ່າທີ່ຢູ່ໃກ້ຢູ່ໄກ ຫຼືຕ່າງປະເທດ ທັງເມືອງນອກເມືອງນາ ຫຼືວ່າທາງ ສປປ ລາວເຮົາເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລັດບ່າວລາວເນາະ. ມື້ນີ້ກະວ່າຊິໄປຕະຫຼາດວັດສິມພີ່ນ້ອງ ໄປເບິ່ງຂອງກິນເນາະ ຫຼືວ່າທາງຜ່ານຂອງບ່າວລັດໄປເຮັດງານເນາະ. ບ່າວລັດກະລະຊິແວ່ເບິ່ງຂອງຢູ່ຂອງກິນພີ່ນ້ອງ ວ່າມີຫຍັງແດ່ ວ່າມັນມີຕະຫຼາດໃຫຍ່ບໍ່ພີ່ນ້ອງມື້ນີ້ ວັດສິມເນາະ ວັນພະຫັດພີ່ນ້ອງ. ບໍ່ຮູ້ວ່າຊິມີຕະຫຼາດໃຫຍ່ບໍ່ ດຽວບ່າວລັດຊິໄປແວ່ເບິ່ງເນາະ ຂອງຢູ່ຂອງກິນຊື້ມາໄວ້ຫ້ອງພີ່ນ້ອງ ເພາະວ່າຊິເປັນວັນຢຸດແລ້ວ ອີກບໍ່ກີ່ມື້ກໍຊິຢຸດແລ້ວພີ່ນ້ອງ. ນີ້ກໍວັນທີ 9 ແລ້ວເນາະ ທີ 8 ທີ 9 ແລ້ວ. ຜູ້ໃດຢຸດແດ່ເນາະ ໃຜຢຸດໄວແດ່ພີ່ນ້ອງ ຄອມເມັນມາເດີ. ໃຜໄດ້ກັບບ້ານບໍ່ປີໃໝ່ນີ້ ສົງການ? ບ່າວລັດບໍ່ໄດ້ກັບເນາະ ເພາະວ່າບ່າວລັດກັບແຕ່ຊ່ວງວັນທີ 25 ເມສາເນາະ ກັບ ໂອ້ຍ 25 ມີນາພີ່ນ້ອງ ກັບແລ້ວ. ເດືອນເມສາເລີຍບໍ່ໄດ້ກັບ ເພາະວ່າກັບໄປຢູ່ດົນເລີຍພີ່ນ້ອງ ຢູ່ປະມານ 9 ມື້ 10 ມື້ເນາະ. ແດດຮ້ອນຫຼາຍພີ່ນ້ອງ ໂອ້ ຮ້ອນເອົາ ໄປບໍ່ມີແອຢູ່ບໍ່ໄດ້. ຄັນມີແອຢູ່ບ້ານຄືຊິດີພີ່ນ້ອງ ເຢັນ ເປີດແອເຢັນໆຈັກບາດເນາະ. ແຕ່ກໍບໍ່ມີ ມີແຕ່ພັດລົມພີ່ນ້ອງເອີຍ ຮ້ອນຫຼາຍ. ແຕ່ວ່າມັນກະຍັງກາງຄືນນີ້ເຢັນຢູ່ພີ່ນ້ອງ ຊ່ວງຄ່ຳໆ ພວກ 7 8 ໂມງເນາະ ເຢັນຈົນໜາວພີ່ນ້ອງ. ຮ້ອນແຕ່ຍາມກາງເວັນຊື່ໆ ມັນເອົ້າ ມັນຮ້ອນພີ່ນ້ອງ ແດດມັນແຮງ. ເພາະວ່າບ້ານເຮົາມຸງສັງກະສີພີ່ນ້ອງ ມັນກໍເລີຍ ມັນຮ້ອນ ມັນແດດເນາະ ອາຍ ໂອ້ຍ ອາຍສັງກະສີເນາະ ອາຍສັງກະສີ ແດດຮ້ອນຫຼາຍ ເວົ້າຈົນຕິດອ່າງພີ່ນ້ອງ. ດຽວຈັກໜ່ອຍບ່າວລັດກໍຊິໄປຕະຫຼາດວັດສິມເນາະ ໄປເບິ່ງຂອງຢູ່ຂອງກິນ ບໍ່ຮູ້ວ່າມີຫຍັງຂາຍແດ່ ໄປເບິ່ງພວກອາຫານການກິນແຫຼະພີ່ນ້ອງ. ສະບາຍດີ ສະຫວັດດີຄັບທຸກຄົນ. ຕອນນີ້ກໍເປັນເວລາບ່າຍ 3 ບ່າຍ 4 ແລ້ວທຸກຄົນເນາະ. ແດດຮ້ອນປ່ຽງໆ ພີ່ນ້ອງ ຕາເວັນນັ້ນແຍ່ຕາພໍດີເນາະ. ຢູ່ຕະຫຼາດວັດສິມພີ່ນ້ອງ ບ່າວລັດມາຊື້ດອກໄມ້ເນາະ. ວັນພະມື້ອື່ນພີ່ນ້ອງ ຊື້ດອກໄມ້ໄປໄວ້ ໄປໄຫວ້ພະ ໄຫວ້ສານພະພູມເນາະ. ມາເລາະເບິ່ງຂອງກິນພ້ອມພີ່ນ້ອງ. ບໍ່ຮູ້ວ່າມື້ນີ້ເປັນຕະຫຼາດໃຫຍ່ຫຼືຕະຫຼາດນ້ອຍ. ດຽວບ່າວລັດຊິພາຍ່າງເລາະເບິ່ງເນາະ. ຕອນນີ້ບ່າວລັດກຳລັງຍ່າງເຂົ້າໄປເນາະພີ່ນ້ອງ ຍ່າງເຂົ້າໄປໃນຂ້າງໃນເນາະ ເພາະວ່າຕະຫຼາດຢູ່ຂ້າງໃນພີ່ນ້ອງ. ບ່າວລັດຈອດລົດໄວ້ນອກເນາະ ບ່າວລັດຍ່າງເອົາ ຢ້ານບໍ່ມີບ່ອນຈອດພີ່ນ້ອງ ເພາະວ່າລົດຫຼາຍ. ຕອນນີ້ກໍແວ່ຊື້ດອກໄມ້ຢູ່ພີ່ນ້ອງ. ດອກໄມ້ໄວ້ເມືອໄຫວ້ພະ ໄຫວ້ສານພະພູມເນາະ. ແຕ່ວ່າມື້ອື່ນກໍເປັນວັນພະພີ່ນ້ອງ ວັນທີ 10 ເນາະ ກໍຊື້ດອກໄມ້ໄປໄຫວ້ ຊື້ຢາສູບ ແລ້ວກໍຊື້ໝາກພູພີ່ນ້ອງ ໄຫວ້ສານພະພູມເຮົາເນາະ. ນີ້ກຳລັງຊື້ຢູ່ພີ່ນ້ອງ ຄົນກໍຫຼາຍໆຢູ່ຕະຫຼາດ ທາງຍ່າງອອກຍ່າງເຂົ້າຢູ່ພີ່ນ້ອງ. ພວກແລ່ນອອກກຳລັງກາຍກໍມີພີ່ນ້ອງ ບ່າວລັດເຫັນຢູ່ສອງສາມຄົນເນາະ. ຊ່ວງຍາມແດດອ່ອນໆ 4 5 ໂມງນີ້ ເຂົາເຈົ້າຊິອອກມາແລ່ນກຳລັງກາຍເນາະ. ບ່າວລັດກໍໄດ້ດອກໄມ້ແລ້ວພີ່ນ້ອງ ຖົງໜຶ່ງເນາະ ໝາກພູ ເມືອໄວ້ໄຫວ້ສານພະພູມພີ່ນ້ອງ ໄຫວ້ພະ. ຈັກໜ່ອຍບ່າວລັດກໍຍ່າງເຂົ້າໄປແລ້ວເນາະ. ມີຕະຫຼາດໃຫຍ່ຢູ່ພີ່ນ້ອງ ດຽວຍ່າງໄປເບິ່ງກັນເນາະ ວ່າຊິໄດ້ຫຍັງມາກິນແລງ. ບ່າວລັດຈອດໄວ້ຂ້າງນອກເນາະ ຍ່າງເຂົ້າມາ. ມີຕະຫຼາດ ມີຕະຫຼາດໃຫຍ່ຢູ່ເນາະພີ່ນ້ອງ ມື້ນີ້ເນາະ. ອັນດຽວບ່າວລັດຊິຍ່າງໄປເບິ່ງເນາະວ່າມີຫຍັງແດ່ຂອງກິນ. ຕອນນີ້ບ່າວລັດພາກສຽງເອົາເນາະພີ່ນ້ອງເນາະ ເພາະວ່າຂ້າງໃນເພິ່ນເປີດເພງສຽງດັງຂະໜາດພີ່ນ້ອງ ຢ້ານຕິດລິຂະສິດເພິ່ນເນາະ. ບ່າວລັດກໍເລີຍພາກສຽງເອົາ. ມາ ດຽວເຮົາເຂົ້າໄປເບິ່ງນຳກັນເນາະວ່າມີຫຍັງແດ່. ຕອນນີ້ລົດກໍຫຼາຍພີ່ນ້ອງ ສວນໄປສວນມາຢູ່ເນາະ ລົດກໍຫຼາຍຂະໜາດ ເພາະວ່າມື້ນີ້ເປັນຕະຫຼາດໃຫຍ່ພີ່ນ້ອງ ລົດກໍເລີຍຫຼາຍເນາະ. ບ່າວລັດກໍຍັງຍ່າງເຂົ້າພີ່ນ້ອງ ຄົນແລ່ນອອກກຳລັງກາຍຊ່ວງຍາມຄ່ຳໆແລງໆ ຫຼາຍເດ້ພີ່ນ້ອງ ຕະຫຼາດວັດສິມເຮົາເນາະ. ນະ ຕອນນີ້ກຳລັງຍ່າງເຂົ້າພີ່ນ້ອງ ພໍ້ຮ້ານແລກກະຂາຍຜົນລະໄມ້ເນາະ ແລ້ວກະຂາຍກັບເຂົ້າໄທພີ່ນ້ອງ ເປັນປີ້ງໝູໄມ້ 10 ບາດພີ່ນ້ອງ. ແລ້ວກະຮ້ານຕໍ່ໄປຂາຍພວກອາຫານກັບເຂົ້າໄທເຮົາ ກິນກັບເຂົ້າຈ້າວເຂົ້າສວຍພີ່ນ້ອງ ກັບເຂົ້າໄທເນາະ. ນີ້ພີ່ນ້ອງ ອາຫານໄທ ພວກກັບເຂົ້າໄທເນາະ. ບ່າວລັດກະຍ່າງເລາະເບິ່ງໄປເລື້ອຍໆພີ່ນ້ອງ ແຕ່ກະບໍ່ໄດ້ຊື້ເນາະ ເພາະວ່າໂທຖາມເມຍ ເມຍວ່າບໍ່ກິນ ກໍບ່າວລັດກໍເລີຍວ່າຊິຕັດສິນໃຈກິນກ໋ວຍຕຽວພີ່ນ້ອງ ເລີຍບໍ່ໄດ້ຊື້ເນາະ. ບ່າວລັດມາຊື້ແຕ່ດອກໄມ້ ແວ່ຊື້ດອກໄມ້ໄປໄຫວ້ພະມື້ອື່ນພີ່ນ້ອງ ເພາະວ່າມື້ເປັນວັນພະວັນສິນເນາະ. ຜົມຮອດຮ້ານພວກຂະໜົມພີ່ນ້ອງ ຮ້ານຂະໜົມ ແລ້ວກະຂາຍປາທູພີ່ນ້ອງ ປາທູແຕະລະ 50 ບາດເນາະ ແຕະລະ 50 25 ຕາມນີ້ແຫຼະພີ່ນ້ອງ. ດຽວຍ່າງໄປເລື້ອຍໆເນາະ ຊິມີຂອງຂາຍພວກມີດພ້າເນາະ ມີດພ້າ ພວກກັນໄກ ກັນໄກ ແລ້ວກະຄຣີມ ພວກຂອງມືສອງພີ່ນ້ອງ ເພິ່ນມາຂາຍຕໍ່ເນາະ. ບໍ່ຮູ້ວ່າຈັກບາດ ບ່າວລັດກໍບໍ່ໄດ້ຖາມເພິ່ນ ເຫັນຜ່ານໆມາເລີຍ ກໍເລີຍຖ່າຍເອົາເນາະ. ຕອນນີ້ກໍຍ່າງມາຮອດຮ້ານຂາຍປາດຸກເນາະ ເມື່ອກີ້ນີ້ ພວກປີ້ງປາດຸກ ແລ້ວກໍຮອດຮ້ານເຄື່ອງຊັກຜ້າພີ່ນ້ອງ ພວກນ້ຳຢາປັບຜ້ານຸ່ມ ພວກແຟັບ ພວກຫຍັງເນາະ. ແລ້ວຮ້ານຂາຍເຄື່ອງເດັກນ້ອຍພີ່ນ້ອງ ໂຕລະ 100 ໂຕລະ 100 ໂຕ 50 ບາດ ມີແຕ່ຊຸດງາມໆພີ່ນ້ອງ. ຕອນນີ້ບ່າວລັດກໍຊິຍ່າງກັບແລ້ວເນາະ ນອກຈາກວ່າບໍ່ໄດ້ຊື້ຫຍັງພີ່ນ້ອງ ເພາະວ່າໂທຖາມແຟນວ່າ ແຟນວ່າບໍ່ກິນ ບ່າວລັດກໍເລີຍຊິໄປຊື້ກ໋ວຍຕຽວກິນພີ່ນ້ອງ. ຕອນນີ້ກຳລັງຍ່າງກັບເນາະ ຕອນນີ້ໃກ້ຄ່ຳໆແລ້ວພີ່ນ້ອງ ຊ່ວງ 5 ໂມງເນາະ ແດດກໍຍັງຮ້ອນຢູ່ພີ່ນ້ອງ ແດດອອກເນາະ. ແຕ່ເກົ່າບ້ານເຮົາຊ່ວງ 5 ໂມງນີ້ ຕາເວັນຕົກດິນແລ້ວພີ່ນ້ອງ. ຄລິບນີ້ຊິຂໍຈົບພຽງເທົ່ານີ້ເດີພີ່ນ້ອງເດີ ໃຜເຂົ້າມາກໍກົດຕິດຕາມໃຫ້ແດ່ເດີ. ສະບາຍດີພີ່ນ້ອງ.